ປະຊາຊົນຂ້ອງໃຈເລື່ອງຕຳຫຼວດໄທ, ເຈົ້າໜ້າທີ່ດ່ານໄທຈັບກຸມຄົນລາວແກ່ສິ່ງຂອງຜິດກົດໝາຍ ເປັນຢາຜິດກົດໝາຍ ຂ້າມຜ່ານດ່ານລາວໄປໄດ້ແນວໃດ? ຫຼືວ່າທາງດ່ານລາວເປັນຜູ້ໃຫ້ທ້າຍ, ເປັນຜູ້ຮັບຊ່ວຍເງິນຫຼືບໍ່? ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍເຈ ເບົາລາວ ໃນຊ່ອງຄວາມເຊື່ອເນາະ. ມື້ນີ້ນີ້ນະ, ບໍ່ແມ່ນມື້ນີ້, ສອງສາມມື້ນີ້ ຄືວ່າລາວຕະຫຼອດປອດໄພ, ບໍ່ມີເຫດໄຟໄໝ້ເກີດຂຶ້ນອີກແລ້ວ, ງຽບກິບໄປສອງສາມວັນ. ຕ້ອງຂໍສະແດງຄວາມຍິນດີກັບປະເທດລາວທັງປະເທດ, ພວກເຮົາໄດ້ຫຼຸດໄດ້ພົ້ນອອກຈາກກົງກຳກົງກວຽນໄຟໄໝ້ເປັນທີ່ຮຽບຮ້ອຍແລ້ວ. ມື້ນີ້ມີຂໍ້ມູນຂ່າວສານເນາະ, ບໍ່ແມ່ນມື້ນີ້ດອກ, ໄດ້ມາຈາກມື້ວານນີ້ຕອນແລງ, ທາງດ່ານປະເທດໄທເນາະ, ແລ້ວກໍອອກຂ່າວຕາມສື່ໂຊຊຽວ, ໂດຍສະເພາະຄືທາງແອັບຟ້າຂອງທາງປະເທດລາວ ຂຽນປະໂຄມຂ່າວກັນໜັກເຖິງການທຳໜ້າທີ່ຂອງດ່ານສຸລະກາກອນ ຫຼືວ່າເຈົ້າໜ້າທີ່ປະຈຳດ່ານທາງປະເທດລາວ ແລະ ເຈົ້າໜ້າທີ່ປະຈຳດ່ານຂອງທາງປະເທດໄທ ແລະ ໄດ້ເອົາມາປຽບທຽບ ແລະ ກໍມີຄຳຖາມຫຼາຍຢ່າງທີ່ຢາກຖາມ, ຫຼາຍຄົນກໍຖາມໄປແລ້ວ ເຖິງການທຳງານວ່າເປັນຫຍັງຈຶ່ງລະຫຼວມ. ດ່ານເຮົາເປັນຫຍັງຄືບໍ່ຮູ້ສຶກຫຍັງ? ເຂົາແກ່ຂອງຜິດກົດໝາຍເຕັມຄັນລົດວີໂກ້ຄັນໜຶ່ງ, ເປັນຫຍັງດ່ານລາວຂອງເຮົາຄືບໍ່ຮູ້? ແລ້ວໄທເຂົາຮູ້ໄດ້ຈັ່ງໃດ? ນັ້ນສະແດງວ່າຕຳຫຼວດໄທ, ເຈົ້າໜ້າທີ່ປະຈຳດ່ານໄທສະໝອງເປັນເລີດ, ສະຫຼາດຫຼັກແຫຼມກວ່າເຈົ້າໜ້າທີ່ປະຈຳດ່ານລາວ ແມ່ນຫຼືບໍ່? ຄລິບນີ້ມີຄຳຕອບ ພວກເຈົ້າເອີຍ. ນີ້ເນາະ ໂຕນີ້ບໍ່ແມ່ນລົດອີ່ຫຍັງກະຊ່າງ, ວ່າລົດຄັນໜຶ່ງກະແລ້ວກັນເນາະ ທ່ານຜູ້ຊົມເນາະ, ເຫັນບໍ່? ຢາໄອສ໌ເຕັມຄັນລົດ ຜ່ານດ່ານລາວ ມາຖືກຈັບຢູ່ດ່ານໄທໜອງຄາຍ ເວລາ 7 ໂມງແລງຂອງວັນທີ 24 ເດືອນ 3 2025 ໜອງຄາຍ ເວລາ 7 ໂມງແລງ. ປາດໂທ້ ແລ້ວຫຼັງຈາກນັ້ນ ຄົນກະທົ່ວໂລກໂຊຊຽວກະທົວລົງໃນດ່ານລາວໄດ້ບັດນີ້. ເອົາລະ ລາວໃຫ້ຜ່ານໄປໄດ້ຈັ່ງໃດ? ຂ້ອຍຈະເວົ້າສູ່ຟັງເດີ, ໃນເມື່ອປະມານ 7-8 ປີກ່ອນ ຂ້ອຍເຄີຍຂ້າມດ່ານຈາກລາວໄປຈີນເນາະ, ອັນນີ້ດ່ານລາວກັບດ່ານຈີນ ມັນມີຄວາມແຕກຕ່າງກັນປານນະລົກ ແລະ ສະຫວັນ. ດ່ານລາວເຮົານີ້ບໍ່ມີເຄື່ອງສະແກນ, ກະໂປງກະເປົາບໍ່ມີເລີຍ, ໂຕເຈົ້າໜ້າທີ່ຕຳຫຼວດກະບໍ່ມີວ່າຊິມາກວດມາສະແກນ, ບໍ່ມີ. ຢູ່ທາງດ່ານລາວເຮົາເນາະ, ຖ້າຈະມີກະຕອນເຂົ້າປະເທດ ຈະມີດ່ານພາສີເນາະ, ອອກຈາກດ່ານຈ້ຳພາສະປອດມາໜ້ອຍໜຶ່ງ, ດ່ານພາສີແຍກກັນຢູ່ເນາະ, ວິດຈາກດ່ານຈ້ຳພາສະປອດເຂົ້າມາແລ້ວ ເຂົາຈຶ່ງມາຢືນກວດຢູ່ໃນລົດ, ໃຫ້ເຈົ້າໜ້າທີ່ດ່ານພາສີຫັ້ນຂຶ້ນມາທາງລົດເມ ແລ້ວກະແນມຊ້າຍແນມຂວາ ຖາມວ່າ ຄົນລາວມີຈັກຄົນ, ຄົນຕ່າງປະເທດມີຈັກຄົນ? ຖ້າຄົນຕ່າງປະເທດຍົກມືຂຶ້ນ ເຂົາກໍຈະມາກວດເບິ່ງກ້ອງລົດຫັ້ນ ຖາມວ່າແກັດນີ້ເປັນຂອງໃຜ, ແກັດນັ້ນເປັນຂອງໃຜ. ຄັນຖາມວ່າເປັນຂອງຄົນຈີນ ກໍຊິເອີ້ນເຂົ້າໄປໃນຫັ້ນ ໄປໂອ້ໄປລົມກັນ. ບາງຄັ້ງກໍເອົາເຄື່ອງໄປກວດໄປເກັດ ບໍ່ມີຫຍັງທັງສິ້ນ. ໄປແລ້ວກໍມີຈ່າຍງອກຈ່າຍເງິນໃຫ້ກັນ ກໍປ່ອຍກັບຄືນມາ, ມັນເປັນລັກສະນະນີ້. ແຕ່ກົງກັນຂ້າມກັບດ່ານຈີນ, ເຮົາຂີ່ລົດເມເຂົ້າໄປປຶບ ວິດຈາກດ່ານລາວເຂົ້າໄປ ຈະໄປເຂົ້າດ່ານຈີນ ບໍ່ທັນຈ້ຳພາສະປອດ, ບໍ່ທັນຈ້ຳເລີຍ. ທະຫານເຂົາເປັນ 10 ນາຍ ເຂົ້າມາຫ້ອມລົດໄວ້ໃຫ້ລົງ, ເອົາເຄື່ອງລົງຈາກລົດໝົດທຸກຄົນ. ສະແກນເຄື່ອງ ເຂົ້າຕູ້ສະແກນ, ສະແກນແລ້ວ ຜ່າອອກມາ ໃຜເປັນແກັດ ຕັດອອກແກັດທີ່ເຮົາຮ່ຳເຮົາຫໍ່ດີໆ ຢ່າສູ່ຫວັງ ໄປຮອດດ່ານຈີນເຂົາແກະໝົດ, ແກະມາເບິ່ງລຽບຮ້ອຍ. ໜູແຫ້ງໂຕດຽວກໍບໍ່ໄດ້, ຊີ້ນແຫ້ງຕ່ອນດຽວກໍບໍ່ໄດ້. ແຕ່ຕອນນັ້ນຊຸມຂ້ອຍເປັນນັກສຶກສາ, ເປັນນັກຮຽນ, ເຂົາກໍເລີຍຍຸຍານໃຫ້ ອະນຸໂລມໃຫ້ໄປໄດ້. ແຕ່ຖ້າເປັນຄົນອາຍຸແກ່ແດ່ໜ້ອຍໜຶ່ງ ບໍ່ໄດ້ຜ່ານ. ຜ່ານຈຸດນີ້ໄປແລ້ວກໍ ເຮົາກໍເອົາເຄື່ອງເຮົາເຂົ້າໄປໃນຕຶກໄດ້ບັດນີ້. ຕຶກ ຜ່ານປະຕູສີ່ຫຼ່ຽມຫັ້ນ, ໂທລະສັບມືຖື ໂທອີ່ຫຍັງຕ່າງໆ ກໍເອົາໄວ້ກະຕ່າຫັ້ນໄປ, ເຄື່ອງຂອງກະຫິ້ວໄປ. ວິດໂຕນີ້ແລ້ວ ໄປຈ້ຳພາສະປອດ, ຈ້ຳປຶບ ວິດໂຕໄປຈ້ຳພາສະປອດ ເຂົ້າເຄື່ອງສະແກນອີກລອບໜຶ່ງ. ສະຫຼຸບສາມສີ່ລອບເຂົາສະແກນເດ້. ມັນເປັນແບບນີ້ແຫຼະ. ຕອນຊິອອກກະເຮັດຮູບແບບດຽວກັນ, ແຕ່ຕອນຊິອອກຫັ້ນ ມັນສະແກນແຕ່ສອງເທື່ອ, ຈີນນະ ເຫັນບໍ່ລະ? ແຕ່ບ້ານເຮົານີ້ ທັງອອກທັງເຂົ້າ ສະໄໝນັ້ນບໍ່ມີເຄື່ອງສະແກນແມ້ແຕ່ເຄື່ອງດຽວ. ມັນກໍເລີຍເຮັດໃຫ້ຮູ້ວ່າ ຖ້າກໍລະນີວ່າຊາວຕ່າງຊາດຈະນຳສິ່ງຂອງຜິດກົດໝາຍອອກຈາກຕ່າງປະເທດເຂົ້າມາໃນລາວເຮົາ ມັນເປັນການງ່າຍທີ່ສຸດ ເພາະເຮົາບໍ່ມີເຄື່ອງມືທັນສະໄໝທີ່ສະແກນ. ບໍ່ຮູ້ວ່າປັດຈຸບັນນີ້ຢູ່ທາງດ່ານລາວເຮົາມີແລ້ວຫຼືບໍ່ ເພາະມັນກໍເປັນເວລາ 5 ປີແລ້ວ ຂ້ອຍບໍ່ເຄີຍໄປຢຽບດ່ານອອກຕ່າງປະເທດເນາະ. ຖ້າຜູ້ໃດຮູ້ວ່າທາງດ່ານໜອງຄາຍນີ້ມັນມີຫຼືບໍ່ ເພາະເຫດເກີດຂຶ້ນຢູ່ທີ່ດ່ານໜອງຄາຍກັບດ່ານວຽງຈັນ. ທ່ານຜູ້ຊົມ ຖ້າໃຜຮູ້ວ່າມີແລ້ວກໍບອກແດ່. ເຫດການນີ້ ຫຼັງຈາກທີ່ເກີດເຫດການນີ້ ພວກເຮົາກໍໄດ້ຮັບໄດ້ຮູ້ແລ້ວວ່າ ເຈົ້າໜ້າທີ່ປະຈຳດ່ານຂອງພວກເຮົານີ້ມາດຕະຖານຕ່ຳຫຼາຍ. ເຂົາຂົນຢາໄອເຕັມຄັນລົດ ບໍ່ຮູ້ຫຍັງທັງໝົດ. ຖ້າຄິດວ່າ ຖ້າຕ່າງປະເທດຂົນຢາບ້າເຕັມຄັນລົດເຂົ້າມາດ່ານລາວເຮົາ ມັນກໍຄົງຈະບໍ່ຮູ້ເລື່ອງຫຍັງແຫຼະ ຫຼືວ່າຮູ້ ແຕ່ວ່າມັນມີແນວມາປິດບັງດວງຕາ ມັນເຮັດໃຫ້ດວງຕາບອດສະໜິດ ເບິ່ງບໍ່ເຫັນອີ່ຫຍັງທັງໝົດເນາະ. ຕ້ອງຂໍຊົມເຊີຍເຈົ້າໜ້າທີ່ຕຳຫຼວດທາງຝັ່ງໄທ. ຫຼັງຈາກທີ່ເກີດເຫດການນີ້ ມັນກໍມີຄຳຖາມ ແລະ ຄຳຄິດຄຳເຫັນຂອງພໍ່ແມ່ປະຊາຊົນ ເຊິ່ງເປັນຄົນລາວ ເຂົ້າມາຄອມເມັນເລື່ອງນີ້ວ່າ ດ່ານລາວລອດ ດ່ານໄທບໍ່ລອດ ຂ້ອຍຮັກປະເທດໄທເດ້. ອັນນີ້ຄົນລາວເດ້. ຜ່ານດ່ານລາວໄດ້ ມີເງິນບັງຕາເລີຍບໍນະ? ຜູ້ໃຊ້ເຟສບຸກທ່ານນີ້. ຜູ້ຕໍ່ມາ ເຂົາໃຫ້ໄທຈັບ ລາວລອງຂອງ ເຫັນບໍ່ລະເນາະ ລາວລອງຂອງວ່າຊັ້ນ. ຜູ້ຕໍ່ມາ ສຸດຍອດຕຳຫຼວດໄທແລນ I love people Thailand ວ່າຊັ້ນເດ. ຈັບໄດ້ແລ້ວກໍໃຫ້ເວົ້າແຈ້ງແດ່ ລົດລາວຫຼືລົດໄທ ເປັນຄົນຊາດໃດຂັບລົດ ບໍ່ແມ່ນເຫັນປ້າຍລົດ ວ່າຊັ້ນເດ. ຊົມເຊີຍຕຳຫຼວດໄທເດີ ເກັ່ງຫຼາຍຕຳຫຼວດໄທ. ຜູ້ຕໍ່ມາ ຖ້າຊິຈັບຢູ່ດ່ານລາວ ພັດຢ້ານນາຍໃຫຍ່ເພິ່ນຮ້າຍ ກະເລີຍປ່ອຍຜ່ານໃຫ້ຕຳຫຼວດໄທຈັບ ຈຶ່ງບໍ່ໄດ້ຂໍກັນ ລູກເຈົ້າຫຼານຂ້ອຍ. ຖ້າຈັບຢູ່ລາວ ຫົວໜ້າໃຫຍ່ເພິ່ນກະໂທຫາ ຂໍປ່ອຍໂຕສາ ຄົນຂອງກູໄດ້ຫັ້ນ ຄືຊິແມ່ນແນວນັ້ນ. ອັນນີ້ຂ້ອຍບໍ່ໄດ້ເວົ້າເດີ ນີ້ເປັນຜູ້ໃຊ້ເຟສບຸກຜູ້ໜຶ່ງມາຄອມເມັນເນາະ. ເອົາ ຜູ້ຕໍ່ມາ ລາວມີອ່ຽວວ່າຊັ້ນ ຕູອາຍແທນຕຳຫຼວດລາວ. ເບິ່ງແມ້ບໍ່ເນຍ ບໍ່ແມ່ນ 7 ໂມງແລງ ເພາະມື້ໜຶ່ງມີຕຶກໆຊົ່ວໂມງ ຄັນຊັ້ນມັນຊິມີເຈັດເຊົ້າເຈັດແລງບໍ່ຮອດວ່າຊັ້ນ. ງົງກັບຜູ້ນີ້ເວີຍ ໂອ້ຍເນາະວ່າຊັ້ນ ອັນຕະລາຍແລ້ວແບບນີ້ ລາວເຮັດເສຍຊື່ປະເທດໝົດວ່າຊັ້ນ. ລົດລາວຄືລົດໄທບໍ່ເຫັນປ້າຍ ລາວເພິ່ນກວດ. ໂອ້ໂຫ ວ່າຊັ້ນ ລາວຜ່ານແຕ່ໄທບໍ່ຜ່ານ ຊົມເຊີຍຕຳຫຼວດໄທນະ. ມີແຕ່ຄົນຊົມເຊີຍຕຳຫຼວດໄທ ທ່ານຜູ້ຊົມ. ຈະເປັນລົດໄທລົດລາວບໍ່ກ່ຽວ ຖ້ານຳເອົາສິ່ງຜິດກົດໝາຍອອກຈາກປະເທດລາວ. ບາງຄົນກໍເວົ້າວ່າ ສາເຫດທີ່ລາວບໍ່ຈັບ ເພາະຢ້ານເສຍໜ້າເສຍຕາ. ມຶງໃຫ້ຕຳຫຼວດໄທຈັບຢູ່ດ່ານພຸ້ນນະ ມຶງແຮ່ງເສຍໜ້າເສຍຕາ ເຮັດໃຫ້ຄົນໄທຮູ້ວ່າເຈົ້າໜ້າທີ່ປະຈຳດ່ານລາວບໍ່ມີຄວາມສາມາດ ບໍ່ມີວິໄສທັດ ບໍ່ເກັ່ງກ້າສາມາດ. ຂົນມາເຕັມຄັນລົດ ສູຍັງກວດບໍ່ເຈີ ແຮ່ງອາຍ ອັບອາຍຂາຍຂີ້ໜ້າປະເທດຂອງຕົນເອງ. ທ່ານຜູ້ຊົມເອີຍ ເຫັນຄລິບນີ້ແລ້ວ ພວກເຈົ້າມີຄຳຄິດຄຳເຫັນແນວໃດ? ປະກອບຄຳຄິດຄຳເຫັນມາດ່ວນເນາະ. ໃຜມີວິໄສທັດແນວໃດ? ໃຜຢາກຍ້ອງຍໍຕຳຫຼວດໄທກໍຍ້ອງຍໍໄດ້ ຕຳຫຼວດລາວຈົບເຮສູເອີຍເນາະ. ເອົ້າ ຄລິບນີ້ກໍຝາກຝັງໄວ້ສ່ຳນີ້ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.